ວັນທີ 11 ມີນາ 2026 ນີ້, ກອງພັນປ້ອງກັນເຄື່ອນທີ່ ຈັດກອງປະຊຸມສະຫຼຸບວຽກງານປະຈຳປີ 2025 ແລະ ວາງທິດທາງແຜນການປີ 2026 ຂຶ້ນ ຢູ່ທີ່ສະໂມສອນຂອງຕົນ, ໂດຍການເປັນປະທານຂອງທ່ານ ພັນໂທ ກິລາ ຈັນທະບຸລຸດ ຫົວໜ້າກອງພັນປ້ອງກັນເຄື່ອນທີ່ ປກສ ແຂວງຫົວພັນ, ໃຫ້ກຽດເຂົ້າຮ່ວມຂອງທ່ານ ພັນເອກ ເພັດນ້ອຍ ລໍລອນສີ ຮອງຫົວໜ້າກອງບັນຊາການ ປກສ ແຂວງຫົວພັນ, ມີຫົວໜ້າຄະນະກອງພັນ, ຫົວໜ້າຄະນະກອງຮ້ອຍ, ຫົວໜ້າໝວດ, ຮອງໝວດ, ຫົວໜ້າໝູ່, ຮອງໝູ່ ເຂົ້າຮ່ວມ. ພັນຕີ ເພັງສະຫວັນ ບຸນຄຸນ ຮອງຫົວໜ້າກອງພັນປ້ອງກັນເຄື່ອນທີ່ ໄດ້ຂຶ້ນຜ່ານຮ່າງບົດສະຫຼຸບການຈັດຕັ້ງປະຕິບັດວຽກງານປະຈຳປີ 2025 ແລະ ທິດທາງແຜນການປີ 2026 ເຊິ່ງສະແດງອອກ ໃນໄລຍະຜ່ານມາ, ຄະນະພັກ, ຄະນະບັນຊາກອງພັນປ້ອງກັນເຄື່ອນທີ່ ໄດ້ເອົາໃຈໃສ່ສຶກສາອົບຮົມການເມືອງແນວຄິດເປັນປົກກະຕິ, ນຳເອົາມະຕິຄຳສັ່ງຂອງຂັ້ນເທິງມາເຜີຍແຜ່ເຊື່ອມຊຶມ, ຜັນຂະຫຍາຍໃຫ້ພະນັກງານນັກຮົບທົ່ວກອງພັນປ້ອງກັນເຄື່ອນທີ່ ໄດ້ຮັບຮູ້ເຊື່ອມຊຶມ, ໃຫ້ມີແນວຄິດອຸ່ນອຽນທຸ່ນທ່ຽງ, ຮູ້ຈຳແນກມິດ ແລະ ສັດຕູໄດ້ຢ່າງຈະແຈ້ງ. ໃນໜຶ່ງປີຜ່ານມາ, ຂະຫຍາຍມະຫາຊົນຜູ້ກ້າວໜ້າຮຽນສະໜັບສະໜູນໄດ້ຫ້າສະຫາຍ, ຮຽນລະບຽບພັກຫ້າສະຫາຍ, ສຳຮອງຫ້າສະຫາຍ, ສົມບູນ 14 ສະຫາຍ, ວຽກງານກອງຮ້ອຍ, ພິທີການສາຍກວດ, ວາງພວງມາລາຢູ່ອະນຸສອນ, ອະນຸສາວະລີ ໃນວັນສຳຄັນຕ່າງໆຂອງຊາດ ແລະ ກອງປະຊຸມໃຫຍ່ໄດ້ຫົກຄັ້ງ, ວຽກງານສາຍກວດ, ລົງກວດກາສາລະເວຕ້ານປາກົດການຫຍໍ້ທໍ້ພາຍໃນເທດສະບານທັງເວັນ ແລະ ຄືນ ໄດ້ 128 ຄັ້ງ, ກັກລົດຈັກລັດສະພາບເຕັກນິກ 23 ຄັນ, ຢາສູບໄຟຟ້າສອງອັນ, ສຶກສາອົບຮົມຜູ້ລະເມີດໄດ້ 30 ຄົນ, ຍິງເຈັດຄົນ, ອອກເກັບກຳຂ່າວຢູ່ບັນດາຈຸດຫຼໍ່ແຫຼມພາຍໃນເທດສະບານແຂວງໄດ້ 50 ຄັ້ງ, ລົງກວດກາລົດດັດແປງສະພາບເຕັກນິກຢູ່ໂຮງຮຽນ ມ.ຕົ້ນ ນາທອງ ໜຶ່ງຄັ້ງ, ປ້ອງກັນລົດແຂກ ແລະ ປ້ອງກັນບ້ານພັກໂຮງແຮມແຂກຂັ້ນສູງມາເຮັດວຽກຢູ່ແຂວງຫົວພັນ 213 ເທື່ອຄົນ, ສະກັດກັ້ນຄົນອາລະວາດຄອບຄົວ 17 ຄັ້ງ, ຄົນອາລະວາດຕີກັນສອງຄັ້ງ, ປ້ອງກັນກອງປະຊຸມ ແລະ ພິທີການສະເຫຼີມສະຫຼອງວັນສຳຄັນຕ່າງໆ 10 ຄັ້ງ, ແລກປ່ຽນບົດຮຽນນຳສຳນັກງານອົງການຕ່າງໆ 10 ຄັ້ງ, ປ້ອງກັນສຳນັກງານອົງການຕ່າງໆ, ຫົວໜ່ວຍທຸລະກິດທັງເວັນ ແລະ ຄືນ ມີຄວາມສະຫງົບປອດໄພ 100%, ປ້ອງກັນເຕີມເງິນຕູ້ເອທີເອັມ, ຂຶ້ນປ້ອມຍາມ, ປ້ອງກັນໜ່ວຍບໍລິການຕະຫຼາດ, ເຄື່ອນຍ້າຍວັດຖຸອຸປະກອນພາຍໃນ ແລະ ຕ່າງແຂວງ 9,356 ຄັ້ງ. ນອກຈາກນີ້, ວຽກງານອື່ນໆກໍປະຕິບັດໄດ້ເຊັ່ນດຽວກັນ. ໃນຕອນແລງຂອງວັນດຽວກັນ, ກອງພັນປ້ອງກັນເຄື່ອນທີ່ ຍັງໄດ້ເຊື່ອມຊຶມເອກະສານເປີດບ້ານດຳເນີນຊີວິດການເມືອງ ເນື່ອງໃນໂອກາດວັນສ້າງຕັ້ງກຳລັງປ້ອງກັນຄວາມສະຫງົບຄົບຮອບ 65 ປີ ທີ່ຈະມາເຖິງໃນມໍ່ໆນີ້. ພາຍຫຼັງເຊື່ອມຊຶມສຳເລັດ, ຈະໄດ້ພ້ອມກັນຂຽນໃບສຳຫຼວດ, ພ້ອມກັນສັງເກດຕີລາຄາແບ່ງປະເພດຕົນເອງ ໃນການເຄື່ອນໄຫວຈັດຕັ້ງປະຕິບັດໜ້າທີ່ວຽກງານໃນຕະຫຼອດໄລຍະໜຶ່ງປີຜ່ານມາ.